ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳປະຖົມມະການ ບົດທີ 41 ຂໍ້ທີ 1 ຫາຂໍ້ທີ 16. ໃຫ້ພີ່ນ້ອງຈິນຕະນາການວ່າຕົນເອງເປັນກະສັດຟາໂຣຂອງປະເທດອີຢິບ. ສ່ວນໂຢເຊັບນັ້ນຍັງຖືກຂັງໄວ້ຢູ່ໃນຄຸກ. ຫຼັງຈາກນັ້ນມາ 2 ປີ, ກະສັດເອຢິບກໍໄດ້ຝັນວ່າ ຕົນກຳລັງຢືນຢູ່ທີ່ແຄມແມ່ນ້ຳນິນ. ໃນຂະນະນັ້ນ, ມີງົວແມ່ທີ່ຕຸ້ຍພີເຈັດໂຕ ຂຶ້ນມາຈາກແມ່ນ້ຳ ແລະ ກິນຫຍ້າທີ່ເທິງຝັ່ງ. ແລ້ວຕໍ່ມາກໍມີງົວແມ່ອີກເຈັດໂຕ ຂຶ້ນມາຈາກແມ່ນ້ຳ, ເປັນງົວແມ່ທີ່ຈ່ອຍຜອມ ແລະ ເຫັນແຕ່ກະດູກ. ງົວເຫຼົ່ານີ້ມາຢືນຢູ່ກັບງົວແມ່ໂຕທີ່ຕຸ້ຍພີ ແລະ ງົວແມ່ໂຕທີ່ຈ່ອຍຜອມໄດ້ກືນກິນງົວແມ່ໂຕທີ່ຕຸ້ຍພີທັງເຈັດໂຕນັ້ນເສຍ. ແລ້ວກະສັດກໍຕື່ນຂຶ້ນທັນທີ. ເມື່ອເພິ່ນຫຼັບໄປອີກ, ກໍຝັນອີກເທື່ອທີສອງ. ມີຮວງເຂົ້າທີ່ມີເມັດຕຶ່ງດີເຈັດຮວງ ເກີດຂຶ້ນຕົ້ນດຽວກັນ. ແລ້ວມີຮວງເຂົ້າເຈັດຮວງ ງອກອອກມາເປັນເມັດລີບ ແລະ ຫ່ຽວແຫ້ງ ເພາະຖືກລົມທະເລພັດ. ແລະ ຮວງເຂົ້າລີບເຈັດຮວງ ກໍກືນກິນຮວງເຂົ້າເມັດຕຶ່ງເຈັດຮວງນັ້ນ. ແລ້ວກະສັດກໍຕື່ນ ແລ້ວກໍເຫັນວ່າຕົນກຳລັງຝັນໄປ. ໃນຕອນເຊົ້າຂອງມື້ນັ້ນ, ເພິ່ນວຸ່ນວາຍໃຈຫຼາຍ, ສະນັ້ນຈຶ່ງສັ່ງຄົນໄປຫາເຊີນໝໍດູ, ໝໍໝໍ, ນັກປາດໃນປະເທດເອຢິບມາ. ກະສັດໄດ້ເລົ່າຄວາມຝັນໃຫ້ຄົນເຫຼົ່ານັ້ນຟັງ, ແຕ່ບໍ່ມີຜູ້ໃດສາມາດແກ້ຄວາມຝັນໃຫ້ເພິ່ນໄດ້. ແລ້ວຫົວໜ້າພະນັກງານເຮັດເຫຼົ້າອະງຸ່ນກໍກ່າວຕໍ່ກະສັດວ່າ, ຂ້ານ້ອຍຂໍຮັບສາລະພາບກັບທ່ານວ່າ ໄດ້ເຮັດຜິດໄປແລ້ວ. ຄາວເມື່ອທ່ານໃຈຮ້າຍໃຫ້ຫົວໜ້າພະນັກງານເຮັດເຂົ້າຈີ່ກັບຂ້ານ້ອຍນັ້ນ, ທ່ານໄດ້ສັ່ງຂັງພວກຂ້ານ້ອຍຢູ່ໃນຄຸກຂອງນາຍທະຫານຮັກສາລາຊະວັງ. ໃນຄືນໜຶ່ງ, ພວກຂ້ານ້ອຍທັງສອງຕ່າງກໍຝັນ. ຄວາມຝັນນັ້ນມີຄວາມໝາຍຕ່າງກັນ. ມີຊາຍໜຸ່ມຊາວເຮັບເຣີຜູ້ໜຶ່ງທີ່ຖືກຂັງຢູ່ນຳພວກຂ້ານ້ອຍ, ເປັນຄົນຮັບໃຊ້ຂອງນາຍທະຫານຮັກສາລາຊະວັງ. ພວກຂ້ານ້ອຍໄດ້ເລົ່າຄວາມຝັນສູ່ລາວຟັງ ແລະ ລາວສາມາດແກ້ຄວາມຝັນຂອງພວກຂ້ານ້ອຍໄດ້. ທຸກສິ່ງເປັນຈິງຕາມທີ່ລາວໄດ້ເວົ້າ. ທ່ານໃຫ້ຂ້ານ້ອຍມາຮັບໃຊ້ໃນຕຳແໜ່ງເດີມ ແລະ ຫົວໜ້າພະນັກງານເຂົ້າຈີ່ຖືກປະຫານຊີວິດ. ນັ້ນແມ່ນສິ່ງທີ່ເພິ່ນເວົ້າ. ກະສັດຈຶ່ງສັ່ງຄົນນຳໄປເອົາໂຢເຊັບມາ ແລະ ເຂົານຳລາວອອກຈາກຄຸກທັນທີ. ຫຼັງຈາກແຖໜວດ ແລະ ປ່ຽນເຄື່ອງແລ້ວ, ພວກເຂົາໄດ້ນຳໂຢເຊັບມາຢືນຕໍ່ໜ້າກະສັດຟາໂຣ. ກະສັດກ່າວແກ່ໂຢເຊັບວ່າ, ເຮົາຝັນ, ບໍ່ມີໃຜແກ້ຄວາມຝັນນັ້ນໄດ້. ເຮົາຮູ້ວ່າເຈົ້າສາມາດແກ້ຄວາມຝັນໄດ້. ໂຢເຊັບຕອບວ່າ, ຂ້ານ້ອຍແກ້ຄວາມຝັນບໍ່ໄດ້ດອກ, ແຕ່ພະເຈົ້າຕ່າງຫາກທີ່ຈະແກ້ຄວາມຝັນຢ່າງດີໃຫ້ທ່ານໄດ້.